ໃຈ. ດີໃຈບໍ່? ດີໃຈ. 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 ເອີ ຄືເພິ່ນນັ້ນເນາະ. ໂອ້ ສົມທົບເຮັດເຮືອນພີ່ນ້ອງເອີຍເນາະ. ມີຂ່າວດີມາອີກແລ້ວພີ່ນ້ອງເອີຍເນາະ ທາງນ້ອງລຽງເນາະ. ຂອບຄຸນອ້າຍຕູ້ທີ່ຊ່ອຍສົມທົບເຮືອນໃຫ້ນ້ອງ. ຂໍໃຫ້ສຸຂະພາບອ້າຍແຂງແຮງ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າມີ, ຂໍອາຍຸໝັ້ນຂວັນຍືນ, ຂໍໃຫ້ຄອບຄົວມີແຕ່ຄວາມສຸກຄວາມຈະເລີນ, ນອນຫຼັບຂໍໃຫ້ໄດ້ເງິນໝື່ນ, ຕື່ນມາຂໍໃຫ້ໄດ້ເງິນແສນ. ບໍ່ວ່າອ້າຍຊິເຮັດທຸລະກິດອີ່ຫຍັງ ຂໍໃຫ້ມຸ່ງໝັ້ນຈະເລີນຮຸ່ງເຮືອງ ສາທຸ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ, ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ. ມາພົບມາພໍ້ກັນກັບເຮົາຄືເກົ່າຄືເດີມເນາະ. ເພີ່ມເຕີມຄືມື້ນີ້ພີ່ນ້ອງເຮົາກະມີຂ່າວດີເນາະ ມາແຈ້ງນ້ອງລຽງເພີ່ມເຕີມເນາະພີ່ນ້ອງເນາະ. ພໍດີວ່າມີທາງອ້າຍຕູ້ພີ່ນ້ອງເນາະ ຜູ້ທີ່ໃຫ້ເຮົາເນາະ ໄປປ່ອຍງູຕະຫຼອດຫັ້ນແຫຼະພີ່ນ້ອງເນາະ. ມື້ນີ້ທາງອ້າຍເພິ່ນກະໄດ້ສົມທົບເນາະ ເຮັດເຮືອນເນາະ ໃຫ້ນ້ອງລຽງເນາະ. ພໍ່ແມ່ພີ່ນ້ອງເອີຍເນາະ, ມື້ນັ້ນເຮົາກະແຈ້ງນ້ອງລຽງໄປແລ້ວເນາະ, ງົບສົມທົບເຮັດເຮືອນນ້ອງເພິ່ນເນາະ 21 ລ້ານກັບ 3 ແສນເນາະ. ມື້ນີ້ກະຊິມາແຈ້ງຂ່າວດີເພິ່ນເພີ່ມເຕີມອີກເນາະ. ພໍດີວ່າທາງອ້າຍຕູ້ເພິ່ນກະໄດ້ຝາກເງິນມາເນາະ, ຝາກເງິນມາ 9,676,000 ເນາະ ພໍ່ແມ່ພີ່ນ້ອງເອີຍເນາະ. ທາງອ້າຍເພິ່ນກະໃຫ້ເຮົາເຕີມນ້ຳເມິກນ້ຳມັນ 1 ລ້ານກີບເນາະ ພໍ່ແມ່ພີ່ນ້ອງ ຫຼືວ່າ 50 ດອນຫັ້ນແຫຼະເນາະ. ຕອນນີ້ກະງົບເນາະ ທາງເຮົານີ້ກະໄດ້ຢູ່ປະມານ 20 ກວ່າລ້ານແລ້ວໃດ໋ພີ່ນ້ອງເອີຍເນາະ. ດຽວຄູນເບິ່ງກ່ອນພີ່ນ້ອງເອີຍເນາະ, 21 ລ້ານ 3 ແສນ ບວກອັນ 8,676,000 ພີ່ນ້ອງເອີຍເນາະ. ດຽວຊິບວກເຂົ້າໄປ ເພາະວ່າຫັກໄປ 1 ລ້ານກີບເນາະ, ຫັກໄປ 50 ດອນພີ່ນ້ອງເອີຍເນາະ. 8,676,000 ເນາະ. ໂອ້ ເລກທີ່ອອກມາເນາະ 29,976,000 ພີ່ນ້ອງເອີຍເນາະ. ສະເພາະເຮົາຜູ້ດຽວເນາະ 29 ລ້ານແຫຼະພີ່ນ້ອງເອີຍເນາະ. 29,976,000 ແລ້ວເນາະ, ບວກຂອງບ່າວເຜິ້ງ 2 ລ້ານ ໂອ້ 31,976,000 ເກືອບ 32 ລ້ານພີ່ນ້ອງເນາະ. ຍັງເຫຼືອອີກໜ້ອຍດຽວກະ 32 ລ້ານເນາະ. ໂອ້ ດີໃຈນຳນ້ອງເພິ່ນຫຼາຍໆເນາະ ພໍ່ແມ່ພີ່ນ້ອງເອີຍເນາະ. ຄັກແລ້ວ ຄັກແລ້ວບາດນີ້ເນາະ. ໂອ້ ຖືວ່າເປັນຂ່າວດີສຸດໆເລີຍສຳລັບນ້ອງລຽງເນາະ. FC ຫຼາຍຄົນເພິ່ນກະໃຫ້ຄວາມສົນໃຈເນາະ ວ່າຢາກໃຫ້ນ້ອງລຽງໄດ້ ອີ່ຕົນນ້ອງລຽງເດ້ວ່າຊັ້ນເນາະ. ເຫັນສອງສາວໄດ້ແລ້ວ ນ້ອງແຕງຈິງກະສຳເລັດໄປແລ້ວເນາະ ເຮືອນເພິ່ນພີ່ນ້ອງເອີຍເນາະ. ເພິ່ນກະຢູ່ກັນຢ່າງອົບອຸ່ນເລີຍບາດນີ້ເນາະ. ແລ້ວກະນ້ອງໃຈດີເນາະ ກະໃກ້ແລ້ວ ນ້ອງໃຈດີກະໄດ້ໃກ້ຊິແລ້ວແລ້ວ ເຮືອນນ້ອງເພິ່ນກະໄດ້ເນາະ ໄດ້ຢູ່ປະມານ 60 ເປີເຊັນແຫຼະພີ່ນ້ອງເນາະ 60 ນະ ປະມານນີ້ເນາະ ເຮືອນນ້ອງໃຈດີເນາະ. ເອົາ ກ່ອນອື່ນກະນ້ອງຂໍຂອບຄຸນເນາະ ທາງອ້າຍຕູ້ພ້ອມດ້ວຍຄອບຄົວຫຼາຍໆເດີ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າອ້າຍຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນ ຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີອ້າຍເດີເນາະ. ແລ້ວກໍພໍ່ແມ່ພີ່ນ້ອງເນາະ ຂອບຄຸນຫຼາຍໆທີ່ເປັນກຳລັງໃຈໃຫ້ເນາະ ຂອບຄຸນເບິດສູ່ຄູ່ສູ່ຄົນເນາະ. ຄວາມຝັນນ້ອງລຽງເພິ່ນກໍໃກ້ເຂົ້າມາເລື້ອຍໆແຫຼະພີ່ນ້ອງເອີຍເນາະ. ເພາະວ່າງົບສົມທົບຕອນນີ້ກໍມີຢູ່ 31,976,000 ແລ້ວເນາະພີ່ນ້ອງເນາະ. ຖືວ່າຂ່າວດີສຸດໆເລີຍຕອນນີ້ເນາະ. ໄປ ດຽວໄປຫານ້ອງເພິ່ນເນາະ ບໍ່ຮູ້ວ່ານ້ອງເພິ່ນຊິດີໃຈສ່ຳໃດເນາະ ທາງນ້ອງລຽງໄດ້ຮູ້ຂ່າວດີມາເພີ່ມເຕີມເນາະ. ໄປກັນເລີຍພຸ້ນແຫຼະ ທາງນ້ອງເພິ່ນຢູ່ທາງຕົ້ນຂີ້ເຫຼັກພຸ້ນແຫຼະພີ່ນ້ອງເອີຍເນາະ. ໄປຫານ້ອງເພິ່ນກັນເລີຍເນາະ. ພີ່ນ້ອງເອີຍເນາະ ຈັກນັ່ງເຫງົາຫງອຍຢູ່ພີ່ນ້ອງເອີຍເນາະ. ສົງໄສຄິດຫຼາຍນະ ເບິ່ງແຕ່ມາດນ້ອງເພິ່ນນີ້ເນາະ ນັ່ງເຄຍດິນຢູ່ ພີ່ນ້ອງເອີຍເນາະ. ໂອ້ ທາງນ້ອງລຽງເນາະ. ໂອ້ຍ ສະບາຍດີລະ. ໂອ້ຍ ມານັ່ງຫຍັງຢູ່ນີ້ເນາະ? ມານັ່ງເຫງົາຢູ່ເນາະ. ກິນເຂົ້າກິນນ້ຳແລ້ວບໍ່? ຍັງບໍ່ທັນກິນ. ໂອ້ ບໍ່ຫິວບໍ່ລະ? ຫິວ. ຫິວຢູ່. ໂດຍ. ຄືບໍ່ກິນລະ? ບໍ່ມີອາຫານ. ບໍ່ມີອາຫານ. ໂດຍ. ໂອ້ຍເນາະ ພີ່ນ້ອງເອີຍ ກິນໝີ່ກໍໄດ້ຕິເນາະ. ມີບໍ່ໝີ່ຊະ? ມີຢູ່ບໍ່? ຂ້ອຍກໍຍັງບໍ່ໄດ້ກິນຄືກັນ. ຈັກໂມງແຫຼະ? 9 ໂມງ ຊິ 10 ໂມງແຫຼະພີ່ນ້ອງເອີຍເນາະ. ຈັກໜ້ອຍກໍເພາະຖາມຫາໄດ໋ນີ້. ເມື່ອວານນີ້ໄປໃສເມື່ອວານ? ເມື່ອວານນີ້ໄປບ້ານແມ່. ໄປບ້ານແມ່. ເພິ່ນມາຢ້ຽມຢາມພໍ່ແມ່ບໍ່? ລູກລາວບໍ່ສະບາຍ. ເປັນຫຍັງ ເປັນໄຂ້ບໍ່? ເຈັບທ້ອງ ບໍ່ສະບາຍ. ເຈັບທ້ອງ. ໂດຍ. ພາໄປຫາໝໍແລ້ວ? ລາວດີແລ້ວ. ເຈັບທ້ອງແບບໃດ? ເຈັບທ້ອງແບບວ່າທ້ອງຖ່າຍນີ້ບໍ່ ຫຼືແນວໃດ? ບໍ່ຮູ້ຄືກັນ. ໃຫຍ່ບໍ່ລູກລາວ? ສ່ຳກົກ ສ່ຳນ້ອງຕິງຈິງຜູ້ໜຶ່ງຫັ້ນ ຜູ້ໜຶ່ງ. ສ່ຳນ້ອງຕິງຈິງຜູ້ໜຶ່ງ ອັນຜູ້ທີ່ວ່າໃສ່ປອກແຂ້ງຫັ້ນບໍ່? ຜູ້ຊາຍຫັ້ນນະ ທິດກັນກັບຜູ້ນ້ອຍນະບໍ່? ແມ່ນ. ສ່ຳນັ້ນບໍ່? ແມ່ນ. ເມື່ອວານຈັກໂມງມາ? 5 ໂມງ. 5 ໂມງ. ສະເພາະນ້າບ່າວມາຫາບໍ່ເຫັນ ໄປໃສເດ້ວ່ານ້ອງລຽງເນາະ. ອ່ະ ພີ່ນ້ອງເອີຍເນາະ ນັ່ງກ່ອນເນາະ. ເອີຍ ໃຫ້ລຸງໜວດເປັນມືກ້ອງໃຫ້ພີ່ນ້ອງເອີຍເນາະ. ນັ່ງບ່ອນເກົ່າບ່ອນເດີມນີ້ ໂອ້ ໝານບໍ່? ໝານໄດ໋ນ້ອງລຽງນີ້ເນາະ ພີ່ນ້ອງເອີຍ. ກໍຈະນັ່ງນຳເລີຍ. ນັ່ງບ່ອນເກົ່າບ່ອນເດີມພີ່ນ້ອງເອີຍເນາະ. ຄືມື້ນັ້ນກະມາແຈ້ງຂ່າວດີ ເພິ່ນກໍຢູ່ນີ້ແຫຼະພີ່ນ້ອງເອີຍເນາະ ກັບ ຂ້ອຍຈື່ໄວ້ໝ່ອງໃດ ນ້ອງ ເບິ່ງໂລດ. ໂດຍ ນ້ອງເຕັງຈິງກໍຢູ່ໝ່ອງເກົ່ານີ້ແຫຼະພີ່ນ້ອງເອີຍເນາະ. ກັບມາ 5 ໂມງເນາະ ເມື່ອວານນີ້ເນາະ. ໂດຍ. ລູກລາວບໍ່ຢາກມານຳບໍ່? ລູກໃໝ່ໆເຈົ້າ ລູກລາວຢາກຢູ່ນຳພໍ່ເຖົ້າ. ວ່າລາວຕິດພໍ່ເຖົ້າບໍ່? ແມ່ນ. ຄິດວ່າລາວຢາກມາຢູ່ນຳແມ່ລາວ ບໍ່ມາດອກເນາະ. ໂດຍ. ເອົາ ລາວຢູ່ໃສຊະຕອນນີ້? ແມ່ໃໝ່ເຈົ້າຄືບໍ່ເຫັນ. ໄປເສຍຫຍ້າ. ເສຍຫຍ້າມັນບໍ່? ບໍ່ ເສຍຫຍ້າອັນນັ້ນໄຮ່. ເສຍຫຍ້າໄຮ່. ແມ່ນເພິ່ນ. ເຂົ້າອອກແລ້ວບໍ່? ຍັງບໍ່ທັນປູກເຂົ້າ. ຊຸມເຈົ້າຍັງບໍ່ໄດ້ສັກເຂົ້າເລີຍເນາະ. ໃຫ້ຝົນມັນຕົກໆໜ້ອຍດຽວ ແລ້ວເຮົາກໍສັກ ມັນດິນມັນແຂງເດ້ ເຮົາສັກບໍ່ໄດ້. ດິນມັນແຂງແຮງຕິ? ໂດຍ. ຫຼາຍຢູ່ບໍ່? ບ່ອນເຂົາໄຖ ບ່ອນຊຸມເຈົ້າຊິອັນປູກນະ? ບ່ອນເຂົາໄຖດິນຫັ້ນເດ້. ຈັກແລ້ວ ນ້າບ່າວບໍ່ເຄີຍໄປເທື່ອ. ນ້າບ່າວບໍ່ເຄີຍໄປ ບໍ່? ສັກຈັກມື້? ບໍ່ຮູ້ຄືກັນ. ກະວ່າປະມານ 2 ມື້ໄດ້ບໍ່? ໄດ້. ປະມານນັ້ນເນາະ. ກະ ບໍ່ດົນປານໃດເນາະ. ຄືພໍ່ຂອງພໍ່ນ້ອງໄກ່ກໍປະມານມື້ໜຶ່ງ ມື້ໜຶ່ງແມ່ນບໍ່? ມື້ໜຶ່ງຫຼືສອງມື້ແຫຼະພີ່ນ້ອງເອີຍເນາະ. ດິນຂອງລາວມັນອ່ອນຢູ່ເນາະ ບໍ່ໄດ້ແຂງປານໃດ. ແຕ່ດິນໝ່ອງທີ່ເຈົ້າຊິປູກເຂົ້າມັນເປັນດິນແບບນີ້ບໍ່? ດິນແດງໆແບບນີ້ແມ່ນບໍ່? ແມ່ນ. ມັນເປັນ ຂອງຊາວດອກແຄນີ້ສົງໄສອອກແລ້ວເຂົ້ານີ້ ເຂົາວ່າ ເພາະວ່າມັນຫຼາຍມື້ແລ້ວເດ້. ຍັງນະ. ໃກ້ແລ້ວ ເຂົາວ່າໃກ້ເລີ່ມແຕກແລ້ວ ເຂົາວ່າເນາະ. ໄປຖາມລາວວ່າຍັງ. ຝົນຕົກ ໜູກິນແລ້ວ. ຮະ? ໜູກິນແລ້ວ. ໜູຂວດກິນຕິ? ແມ່ນຫັ້ນແຫຼະ ແບບວ່າໂຕ ແບບເຂົາເຈົ້າພາກດິນໂຕມັນຕື້ນນະ ໜູມັນບໍ່ຢ້ານຢູ່ແລ້ວ ມັນຂວດກິນຢູ່ແລ້ວເນາະ. ຕົກລົງໄດ້ແລ້ວບໍ່ ໄອ້ເຈົ້າຊິເອົາໝ່ອງໃດ ອັນປູກເຮືອນປູກຊານເຈົ້າ? ໝ່ອງນີ້. ເຈົ້າຊິເອົາໝ່ອງນີ້ເລີຍ? ຫົນທາງກໍຕ້ອງແປງທາງນ້ຳດີໆເດ້ນີ້ເນາະ. ສົມມຸດວ່າມາ ຂຶ້ນມາແຕ່ພຸ້ນກໍຕ້ອງມາເຮືອນນ້ອງເພິ່ນ ສົມມຸດວ່າປູກເຮືອນປູກຊານນ້ອງເພິ່ນຫັ້ນນະ. ເຈົ້າວ່າແນວໃດລຸງໜວດ? ຕ້ອງໄດ້ແປງເດ້ນີ້ເນາະລຸງເນາະ. ແປງໝ່ອງນີ້ເດ້ນີ້. ເພິ່ນວ່າແປງທາງໜ້າບ້ານລຸງເປັນໃຫຍ່ເດ້. ພວກຊາຍນີ້ເຂົາເຈົ້າຝັງບໍ່ໄດ້ເລິກເດ້ ເຫັນບໍ່? ແນມຍັງເຫັນຢູ່. ແມ່ນ ແມ່ນລະວ່າຊາຍອັນນັ້ນນະ. ແມ່ນບໍ່ ເຂົາເຈົ້າອັນປະໄວ້ຢູ່ອັນໂຄໂລຢູ່ນັ້ນນະ? ແມ່ນ. ປໍ ແບບນີ້ເລີຍບໍ່? ໄປແຍງເບິ່ງດູຈັກບາດ. ສາຍສັນຍານເນັດເນາະ. ສາຍສັນຍານເນັດເດ້ນີ້. ປໍ ຕື້ນແຮງອີ່ຫຼີຊະນີ້ເນາະ. ປໍ ແບບນີ້ເລີຍນີ້. ປາ ຕື້ນອີ່ຫຼີເດ້. ສະເພາະເຂົາເຈົ້າໄຖມື້ນັ້ນນະ ເຂົາເຈົ້າໄຖບໍ່ໄດ້ເລິກປານໃດກໍ ເຂົາຫາກໍໃສ່ໄມ້ນີ້. ແມ່ນບໍ່? ແມ່ນ. ອັນນີ້ກ້ອງອັນນີ້ມັນນີ້ໄດ໋. ແມ່ນ. ຄືເຮັດແບບນີ້ເນາະ ມັນອັນນັ້ນໂພດນີ້ ມັນແບບວ່າມັນຢູ່ໃນເທິງໂພດ. ມື້ນັ້ນເຫັນເອົາອັນນັ້ນມາຄອບໄວ້ຢູ່ເນາະ. ໄປແລ້ວແປງພີ້ແຫຼະ ສົມມຸດໄປແລ້ວເນາະລຸງເນາະ. ແບບວ່າໝ່ອງຫັ້ນມັນກໍຊາຍອັນນັ້ນເຂົາເຈົ້າເດ້. ແປງທາງຂຶ້ນມຸມນີ້ເລີຍແຫຼະເນາະ ລ້ຽງເນາະ. ໄປຢູ່ຫັ້ນບໍ່ຕ້ອງໄປໃກ້ນະ ມຸມນັ້ນນະ ມີແຕ່ເອົາ ສົມມຸດວ່າໃຫ້ເຂົາເຈົ້າແປງກໍລົງມາຈັ່ງຊີ້ ລົງມາຈັ່ງຊີ້ ທາງເຮືອນຊາວກົງມີນີ້ແຫຼະເນາະ. ເຮັດແນວໃດຊະເນາະ ມັນ ສົມມຸດວ່າໄປພຸ້ນມັນກໍບໍ່ໄດ້ຢູ່ແລ້ວ ມັນຕິດສາຍອັນນັ້ນ ສາຍເຂົາເຈົ້າຂາດ ເສຍເງິນໃຫ້ເຂົາເຈົ້າອີກ ບໍ່ແມ່ນງ່າຍອີກເນາະ ງານເຂົ້າອີກເດ້. ເອົາຫຍັບຂຶ້ນໄປອີກນະບ່າວວ່າເນາະ ເອົາຫຍັບໆຂຶ້ນໄປພຸ້ນເນາະ ເຮືອນເຈົ້າເນາະ ເອົາເຢື້ອງໆຂຶ້ນໄປພຸ້ນເນາະ. ແມ່ນ ມັນເພາະວ່າບໍ່ໃຫ້ມັນ ຕົວນີ້ເປັນໜ້າບ້ານສີກວ້າງເດ້. ແມ່ນ ທາງນີ້ມັນເປັນໜ້າບ້ານຊະ. ເອົາຍ່າງເລາະເບິ່ງລຸງປະ ຍ່າງເລາະເບິ່ງນຳກັນ. ເວົ້າໃຫ້ນ້ອງລ້ຽງດີໃຈເດ້ເນາະ ລ້ຽງເນາະ. ນີ້ ເດັ່ນ ເດັ່ນໄດ໋ພີ່ນ້ອງເອີຍເນາະ ເວລາແນມມາແຕ່ພຸ້ນ ເພາະວ່າມັນຢູ່ທາງເທິງເດ້ເນາະ. ຕົ້ນຂີ້ເຫຼັກນີ້ກະຈັ່ງໃດ ປະມ້ຽນບໍ່ລ້ຽງ? ອອກ. ຮະ? ເພາະມັນລົງເລິກເກີນລະ ເນາະ ປະບໍ່ໄດ້ດອກເນາະ. ມັນຕື້ນຈັ່ງໃດນະ. ເຈົ້າຊິເບິ່ງວ່າໝ່ອງນີ້ກັບອັນຫົວເສົາເບິ່ງແດ່ນີ້ ມັນຊິທັບເຮືອນລາວລະຕິ. ບອກເພິ່ນວ່າຕ້ອງປັບ ປຸກແບບນີ້ໂລດ. ບໍ່ ປັບລົງນີ້ກະ ບໍ່ ສົມມຸດວ່າປັບ ບໍ່ຕ້ອງຫຼາຍປານໃດຕິນີ້. ແມ່ນ ເອົາແຄ່ພຽງນະ ຂ້ອຍວ່າ ເອົາແບບໃຫ້ມັນພຽງເນາະ ໃຫ້ມັນພຽງແບບວ່າອັນ ພໍໄດ້ປຸກເຮືອນຫັ້ນນະ ພີ່ນ້ອງເອີຍເນາະ. ສົມມຸດວ່າຊິປັບລົງຄືເຮືອນຊາວກົງມີນີ້ ໂຢ ບໍ່ໄດ້ດອກຫັ້ນນະ. ປັບອັນໜ້າດິນໃຫ້ມັນພຽງ ຄືແບບຊັ້ນນະ ຈະໃຫ້ມັນຢູ່ສູງກວ່າກໍໄດ້. ແມ່ນ ປັບໃຫ້ມັນພຽງແຫຼະ ໃຫ້ມັນຢູ່ສູງ ໃຫ້ມັນຢູ່ສູງກວ່າເຮືອນຊາວກົງມີ ໃຫ້ມັນກົບໂດບຢູ່ເທິງພີ້. ເວລາແນມມາແຕ່ເຮືອນນ້ອງແຕງຈິງ ກໍຊິໄດ້ເຫັນເຮືອນນ້ອງລ້ຽງນີ້ແຫຼະ ເດັ່ນເດ້ພີ່ນ້ອງເອີຍເນາະ. ວິວນີ້ ມັນເປັນວິວນະ ໜ້າບ້ານເນາະ. ຮະ? ພູເຂົາ. ເອົ້າ ອັນນັ້ນບ້ານອັນນັ້ນບໍ່? ບ້ານກະດັບ. ບ້ານກະດັບໃນບໍ່ນະເນາະ? ແມ່ນ. ເຂົາເຈົ້າແນມມາແຕ່ພຸ້ນກໍເຫັນເຮືອນເຈົ້າໄດ໋ນີ້. ສົມມຸດວ່າປູກມຸມນີ້ເນາະ ດັນ ເຂົາເຈົ້າເວົ້າຈັກລ້ານກໍ? 6 ລ້ານ 6 ລ້ານ. ຖາມໃຜ? ພໍ່ໄປຖາມ ກໍມີວ່າຊິເອົາດິນຖົມໃຫ້. ທີ່ ພໍ່ຈະຖາມ. ແມ່ນ. ຊາວກອງມີນະຊິເອົາດິນອັນນີ້. ແມ່ນ ເອົາດິນນີ້ໄປຖົມເພິ່ນ. ສະແດງວ່າ ໂອ້ ລາວກໍດີແລ້ວຊະ ອັນນ້ອງລ້ຽງບໍ່ໄດ້ອອກເງິນແລ້ວຊະເນາະ. ຫຼືວ່າຈັ່ງໃດ ຫຼືວ່າອອກຄົນລະເຄິ່ງບໍ່? ກໍຄົນລະເຄິ່ງກໍໄດ້. ເອົາ ຖ້າມີໄດ້ດິນແລ້ວກໍຕ້ອງ ແມ່ນ ແລ້ວກໍເສຍເງິນເອົາ. ແມ່ນ ກໍເສຍເງິນ. ເຮົາຢາກໃຫ້ພຽງ ເຮົາກໍປັບຕ່າງຫາກ. ແມ່ນ ເຮົາກໍປັບຕ່າງຫາກ. ມັນຕ້ອງແບບຊັ້ນນະຈາເດ້. ເພາະວ່າຊາວກອງມີລາວຊິເອົາເຂົ້າເຮືອນລາວເດ້ ລາວຊິເອົາດິນໝ່ອງນີ້ເນາະ. ແມ່ນ. ເຮົາກໍຖືກຈັງຫວະໝ່ອງເຮືອນນ້ອງເພິ່ນພໍດີເລີຍ ຄັນວ່າມັນບໍ່ຈົບບໍ່ງາມ ເຮົາກໍຈ້າງຕໍ່ເລີຍ. ແມ່ນ. ເຮົາກໍໃຫ້ເຂົາເຈົ້າອັນປັບໃຫ້ໃໝ່. ເຮົາກໍປະຢັດຕົ້ນທຶນຂອງເຮົາ. ແມ່ນ ເຮົາກໍປະຢັດໄປອີກຫັ້ນເດ້ ລ້ຽງເອີຍເນາະ. ເຂົາເຈົ້າວ່າ 6 ລ້ານນີ້ຕິ. ຊາວກອງມີກໍ ເນາະ ຄັກໆໆຊະເນາະ ພໍດີເລີຍຊະ ຖືກຈັງຫວະລາວຊິ ທາງເລີຍບໍ່? ລາວຊິເອົາດິນເຂົ້າເຮືອນລາວ ເຂົ້າທາງ ເຂົ້າທີ່ເຂົ້າທາງ ແລ້ວເຂົາເຈົ້າຊິ ສົມມຸດວ່າເຂົາເຈົ້າເອົາດິນອັນນີ້ ເຂົາເຈົ້າຊິເຮັດແບບແກ່ໄປບໍ່ ຫຼືແນວໃດ? ແກ່ສະຫຼົດບໍ່? ບໍ່ ຢ້ານດັນລົງໄປ. ດັນເອົາໄປແບບນີ້ບໍ່? ບໍ່ ຢ້ານດັນລົງໄປໃກ້ໆນະ ມັນຕ້ອງໄດ້ຕັກເຂົ້າອີກຕ່າງຫາກເດ້ອາຈານ. ເອົາລໍ ເຮົາຍູ້ຕັກ ແຕ່ວ່າໃຫ້ເຂົາດັນລົງໄປໃກ້ໆ ແລ້ວຕັກເຂົ້າບາດ. ສະແດງວ່າກໍຕ້ອງຂູດແຕ່ພຸ້ນແຫຼະ ໂອ້ ໂອ້ ມາ ໂອ້ ລົງໄປແບບນີ້ບໍ່ລຸງ? ແມ່ນ. ແຕ່ຕົ້ນນີ້ກໍບໍ່ເຫຼືອຢູ່ແລ້ວ ຕົ້ນນີ້ເນາະ. ບໍ່ເຫຼືອ ຕ້ອງໄດ້ອອກຢູ່ແລ້ວເນາະ. ມັນຂຶ້ນມາສູງແລ້ວ ຄັນຊິປະໄວ້ພໍດີມັນຫຸ້ຍທັບຫົວ. ຄັກໆໆ. ໂອເຄຊະ ໄດ້ການແລ້ວ ເນາະ. ເຈົ້າຕ້ອງຖາມເບິ່ງຕົວຈິງອີກທີໜຶ່ງ. ແມ່ນ. ລາຍລະອຽດມັນເປັນຈັ່ງໃດເນາະ. ເມື່ອໃດຊິອັນນັ້ນ ເຂົາເຈົ້າຊິອັນນີ້? ກູແມ່ຍັງບໍ່ທັນມີເງິນເທື່ອ. ເອົາຕໍ່ ລະວ່າກັນ ເຮົາເຮັດນະ ອອກຄົນລະເຄິ່ງລະວ່າ. ສົມມຸດວ່າເຮັດອອກຄົນລະເຄິ່ງ. ແມ່ນ. ກະໄດ້ ຊິເປັນຫຍັງອອກຄົນລະເຄິ່ງກະເນາະ ລຸງເນາະ. ເອົາ ໜ້າທີ່ເຮົາປັບຢູ່ແລ້ວ. ແມ່ນ ໜ້າທີ່ເຮົາປັບຢູ່ແລ້ວ ເຮົາອອກຄົນລະເຄິ່ງເຮົາກໍອອກ ກະດີຄືກັນ ເຮົາກໍປະຢັດໄປອີກນະ. ຍັງບໍ່ມີເງິນ ລໍຂາຍກ້ວຍກ່ອນບໍ່? ຂາຍມັນ ຂາຍມັນ ຂາຍມັນກ່ອນບໍ່? ຂຶ້ນໄປເຮັດຢູ່ເທິງບໍ່ເປັນຫຍັງລ້ຽງ? ຮະ? ຄືຊົມວິວນີ້ຄັກກັນເດ້ ເນາະ. ຢູ່ ຍ່າງເບິ່ງເທິງປະ ໄປ ຢູ່ໃສກໍໄດ້ນະ ເຂົາວ່າເນາະ ຄັນແນມມີເຮືອນ. ໄປ ຂ້ອຍເຮັດຢູ່ເທິງ. ຮະ? ແຕ່ຂ້ອຍກໍຢ້ານຜີແຫຼະ. ຢ້ານຜີ. ໂອ້ຍ ຢ້ານຫຍັງເດ້. ເຮົາກໍຢ້ານ. ຢູ່ໃນນີ້ກໍມີແຕ່ອັນນັ້ນແຫຼະ ສ່ຳອັນເຮືອນຄົນເບິດແຫຼະແຖວນີ້. ຕ້ອງໄປເຮັດຢູ່ເທິງພຸ້ນນະ. ໂອ້ ພຽງ ພຽງໄດ້ລຸງເນາະ. ໂອ້ ມຸມນີ້ພຽງເນາະນີ້ເນາະ. ແມ່ນ. ປັບເລັກໆນ້ອຍໆກໍປູເຮືອນໄດ້ແລ້ວ. ປັບລົງຫຼາຍອີກ. ແມ່ນໆ. ມັນຊິປັບແບບຄ້າຍໆ ນີ້ພຽງດີເດີແຖວນີ້ເດີ. ງາມບັດນີ້ເນາະ. ງາມເນາະແຖວນີ້ເນາະ. ນີ້ ຄັກເດ້ແຖວນີ້. ຂ້ອຍກະເຕ້ຍກໍໄປ ດັນໆໆລົງໄປ ດັນດິນລົງໄປກວດທາງພຸ້ນເນາະ. ກວດລົງໄປຄືທາງລົງພຸ້ນເລີຍພີ່ນ້ອງ. ບໍ່ ສົມມຸດວ່າອັນປັບດິນ ເຂົາເຈົ້າຕ້ອງຂຶ້ນມາປັບຮອດເທິງພຸ້ນບໍ່ລຸງ? ຮະ? ຫຍັບຂຶ້ນມາຮອດພີ້ໄດ້ຂໍເນາະ. ນີ້ບ່ອນນີ້ ຊິດັນລົງໄປເນາະ. ມັນກໍຂຶ້ນຢູ່ກັບເຮົາຊິຕັ້ງຢູ່ໝ່ອງໃດເນາະ. ບໍ່ ເຮົາຕ້ອງໄດ້ດຶງລົງໄປພຸ້ນ. ແມ່ນ ເຮົາ ໄລ່ລົງໄປພຸ້ນ. ຂຶ້ນໄດ້ທັງໝົດເນາະ. ແມ່ນ ດຶງລົງໄປພຸ້ນ. ມັນຊິສູງ ມັນຄືກໍສູງກວ່າ ໄກຫຍັບອອກຈາກທາງອີກນະ. ສົມມຸດວ່າຊາວກົງມີເອົາດິນນີ້ກໍພ້ອມເດີນະ ຂ້ອຍກໍຊິອັນນັ້ນ ຊິອອກເງິນໃຫ້ ວ່າຊິອອກເງິນໃຫ້ວ່າຄົນລະ 3 ລ້ານ ກໍຕ້ອງຕໍ່ກັບເຈົ້າ. ແມ່ນ. ຕໍ່ກັບເຈົ້າອີກ. ນ້າບ່າວໄປຄຸຍກັບວົງມີ. ໃຫ້ນ້າບ່າວຄຸຍກັບວົງມີ. ແມ່ນ. ເອົ້າ. ໄດ້ ຊິເປັນຫຍັງ? ບໍ່ໄດ້ ຊິເປັນຫຍັງ? ກໍຊິລົມກັບລາວກໍໄດ້ຢູ່ ລົມກັບຊາວກົງມີກໍໄດ້ ແຕ່ວ່າອອກຄົນລະເຄິ່ງ ມັນກໍປະຢັດໄປອີກ ຄືທີ່ເຮົາເວົ້າແລ້ວເນາະລຸງເນາະ. ແມ່ນ. ອີຫຍັງອັນນີ້ ຄືບໍ່ມີຫົວເລີຍ ມີຫົວໄວ້ແທ້ນີ້. ໃສ່ກັນດິ. ບໍ່ ຍັງບໍ່ທັນມີ. ອ້າວ ຕົວນີ້ຂ້ອຍເຫັນກໍມີເມື່ອກີ້ນີ້. ບໍ່ ມັນອອກ ມັນແຕກເຫີບເລີຍ ຫົວມັນມີເລີຍ. ເຮັດອາຈານບໍ່ແມ່ນດິນແຫ້ງຢູ່ບໍ່? ນີ້ມັນອອກແລ້ວ ເບິ່ງນີ້ມີຫົວ. ໃຊ່ ນີ້ຫົວ ມັນບໍ່? ມັນມີຫົວແລ້ວບໍ່? ນີ້ ໃຊ່ ມັນມີຫົວໜ້ອຍ. ໂອ້ ພໍມັນເປັນຈັ່ງຫົວໃຫຍ່ເນາະ. ມີ ເປັນເບ້ຍຊື່ ຫົວອອກເດ້. ຂ້ອຍຈັ່ງວ່າ ແຕ່ພໍຂ້ອຍວ່າມັນແຕກ ມັນແຕກ ຂ້ອຍມັນມີຫົວແລ້ວນີ້ ຍັງບໍ່ທັນມີປານໃດ. ຫົວມັນກໍບໍ່ໄດ້ໃຫຍ່ປານໃດ ແຕ່ວ່າມັນກໍອອກແລ້ວ ມັນແຕກແລ້ວ. ໂອ້ຍ ບ້ານເຮົາຍັງບໍ່ໄດ້ ໄປຕິ່ງຄັບ. ນີ້ ຈະເບິ່ງຜູ້ ມັນແຕກບີເຫີບໄປເລີຍ. ດຽວໄປລົມກັບສາວກົງມີອີກກໍໄດ້ ລອບອັນນະ ລອບໜ້າ ພໍ່ແມ່ພີ່ນ້ອງເອີຍເນາະ. ດຽວໄປຄຸຍກັນກ່ອນວ່າລາວພ້ອມມື້ໃດຫັ້ນນະ. ເຮົານະພ້ອມໂລດແລ້ວ ເຮົາມີແຕ່ຢາກປັບດິນໄວ້ໂລດແລ້ວເຮົານະ. ກໍໄດ້ແລ້ວ. ແມ່ນ ປັບ ເພາະວ່າເຮົາມີງົບມາແລ້ວເດ້ ງົບອັນນັ້ນແຫຼະ. ເປັນໄຟລ້ານບໍ່? ແມ່ນເດ້ ສາວກົງມີນະ ຮ້ອງສາວກົງມີມາດູ. ບໍ່ແມ່ນສາວກົງມີ. ໃຜນະ? ໃຊ່ ອັນນີ້ ໃຈດີ. ເອົາ ໃຈດີບໍ່? ໂອ້ ແນມໄປຄືວ່າ ຄິດວ່າອັນນັ້ນຊະດອກ ຄິດວ່າສາວກົງມີຊະດອກ. ເສຍຫຍ້າມັນ. ເສົາເຮືອນເຈົ້າມີແລ້ວບໍ່? ບໍ່ມີ. ບໍ່ມີເສົາເຮືອນຊິປຸກຢູ່ໃດບັດນີ້? ອ້າວ ອ້າວ ຄິດວ່າແບບເສົາເກົ່າພໍ່ເຈົ້າຫາມາມ້ຽນມາຫຍັງແລ້ວຫັ້ນນະ ບໍ່ໄດ້ມີບໍ່? ຮະ? ບໍ່ມີ. ອ້າວ ແລ້ວວ່າມີແຫຼະ ບໍ່ມີອີ່ຫຼີແທ້. ແທ້ ບໍ່ຮູ້ເນາະ. ເອີ ຕ້ອງຖາມພໍ່ເຈົ້າອີກເນາະ. ໂດຍ. ຕ້ອງຖາມ ເອົາມາແລ້ວຊິປັບຊະ ເນາະ ໄດ້ເສົາມາກ່ອນຊະເນາະ. ເອົາ ປັບເລີຍ ຄືສູນມັນນະ ຖິ້ມໄປຊີ້ເດ້ ເນາະ. ປະມ້ຽນກ່ອນ ແບບອັນນ່າ ງົບມາພໍກ່ອນ ຈັ່ງອັນນັ້ນເນາະ ເນາະລຸງເນາະ. ແບບວ່າຢ້ານແບບເຮົາປັບແລ້ວນີ້ແຫຼະນີ້ ພວກມັນພວກຫຍັງນີ້ ຊິໄດ້ ແມ່ນ ຊິໄດ້ຖິ້ມລ້າໆຫັ້ນນະ. ຄັນງົບມາພຽງພໍແລ້ວກໍຈັດເລີຍເນາະ. ເຮົາແບບກໍພ້ອມເລີຍນະ ເວົ້າງ່າຍໆ ພີ່ນ້ອງ. ຫຼືວ່າຄັນວ່າສາວກົງມີວ່າມີເງິນແລ້ວ ພ້ອມແລ້ວວ່າ ຢາກເອົາດິນເຂົ້າເຮືອນວ່າ ອັນນີ້ກໍຄຸຍກັນອີກເທື່ອໜຶ່ງເນາະລຸງເນາະ. ຢ້ານແຕ່ລາວເສຍດາຍມັນນີ້ແຫຼະ ມັນປູກກຳລັງງາມເນາະ ຂຶ້ນຂຽວໆຢູ່ພີ່ນ້ອງເອີຍເນາະ. ເສຍດາຍບໍ່ໄດ້ເດ້. ແມ່ນ ມາ ແນວມັນເນາະລຸງເນາະ. ມານັ່ງກ່ອນບັດນີ້ ນັ່ງໝ່ອງເກົ່າກ່ອນ ເພື່ອວ່າມີ ເພາະວ່າກົກ ເພາະວ່າຕົ້ນ ເພາະວ່າກົກ ກະບອກກະແມ່ນກົກນີ້ໜູກິນເນາະ. ເອີ ໜູກິນຫຼາຍ ກັບໄປຫຼາຍບ່ອນກໍບໍ່ສ່ຳບ່ອນເກົ່າຕິ. ເອີ ຝັນຫຍັງຢູ່ບໍ່ເມື່ອຄືນນີ້? ບໍ່ໄດ້ຝັນບໍ່? ບໍ່ວ່າບໍ່ຝັນນະ ບ່າວໄປປ່າໄດ້ຊະ. ອ້າວ ບໍ່ໄດ້ຝັນບໍ່? ຫື? ລືມແລ້ວ. ລືມ. ໂອ້ຍເນາະ ເຮົາຝັນແຕ່ເຮົາລືມເດ້ ເຮົານອນຫຼັບເລີຍ ເຮົາຝັນແລ້ວເຮົາລືມ. ແມ່ນບໍ່? ແມ່ນ. ເອົ້າ ເຮົາຝັນ ສະແດງວ່າໄປບ້ານແມ່ມາເມື່ອວານນີ້ເມື່ອຍເນາະ. ແມ່ນ ໄດ້ນອນອັນນັ້ນ ຈະໄປນອນເຮືອນນ້ອງດອກແຄຄືເກົ່າຫວາ? ແມ່ນ. ຄືແບບເພິ່ນໄປນອນເຮືອນດອກແຄຫຼາຍມື້ແລ້ວເດ້ພີ່ນ້ອງເອີຍເນາະ ປະມານເກືອບອາທິດແລ້ວບໍ່ຈັກ ຕັ້ງແຕ່ເຮືອນເຈດີເນາະ. ຢູ່ບ້ານດອກແຄດຽວນີ້ມີປະຕູປະຕ່າງແໜ້ນໜາເດ້. ສະບາຍແລ້ວເນາະ. ຄວາມ ບໍ່ໄດ້ຝັນເລີຍເນາະ. ໂອ້ ນ້ອງລຽງນີ້ພີ່ນ້ອງເອີຍເນາະ. ໄປເມືອຊະ ໄປເມືອລຸງ. ບໍ່. ອ້າວ ເພາະວ່າຂ້ອຍຝັນຂ້ອຍລືມ. ຝັນຫຍັງ? ເອົາ ຝັນຫຍັງ? ຄິດກ່ອນ ຄິດ. ຂ້ອຍຝັນເຫັນວ່າອັນນັ້ນ. ຝັນຄັກປານຫຍັງບັດນີ້? ເຫັນໝາກັບແມວຕີກັນ. ໝາກັບແມວຕີກັນ. ແມ່ນແທ້. ໝາກັບແມວຕີກັນ. ແມ່ນ. ລາວໃບ້ເລກໃຫ້ບໍ່ຈັກກັນ ເນາະ. ບໍ່ຮູ້ກັນ. ເລກລາວແລ້ວມື້ແລງ ເນາະ. ໃບ້ເລກເດ້ພີ່ນ້ອງ. ໝາກັບແມວ. ມາວ່າໃຊ່ ຊື້ໂລດລຸງເອີຍ. ໝາແມວຕີກັນ ຕີຢູ່ໃສນະ? ຕີເຮືອນສາວດອກແຄ. ຕີເຮືອນສາວດອກແຄອີກ. ແມວມີຢູ່ແລ້ວເຮືອນດອກແຄນະ. ກໍມີ ກັບໝານະ ມັນມີຢູ່ແລ້ວ. ຜິດກັນຕະຫຼອດເນາະ. ທັງໝາທັງແມວຢູ່ຫັ້ນເນາະ. ເອີ ໂອ້ຍ ຍັງບໍ່ໄດ້ຜ່ານຢູ່ໂພນກໍຂີ້ເດັກຂີ້ເດິກອີກນີ້ເນາະ. ເອົ້າ ກະຕົກລົງວ່າຊິເອົາມຸມນີ້ພີ່ນ້ອງເອີຍເນາະ ມຸມອັນນີ້ ອັນວ່າອັນນ້ອງເພິ່ນຢາກປຸກເຮືອນປຸກຊານ ວ່າຢາກເອົາມຸມນີ້ແຫຼະ ກະຕາມໃຈຜູ້ຢູ່ຫັ້ນແຫຼະພີ່ນ້ອງ. ແລ້ວທາງພໍ່ຕູ້ເພິ່ນກະວ່າຫຼານວ່າຢາກໄດ້ຝັ່ງນີ້ເນາະ ໄມ້ກະ ຄັນວ່າມັນເຫຼືອຈາກບ້ານໃຈດີນີ້ ນ້າບ່າວວ່າຊິເອົາມາພີ້ເລີຍ ເອົາ າມາແບບວ່າສົມທົບສ້າງເຮືອນໃຫ້ເຈົ້າເນາະ ກໍພວກໄມ້ຄາງໄມ້ຫຍັງມັນຫັ້ນນະ ໜ້າຊິເຫຼືອຢູ່ໄມ້ຄາງມັນ ໄມ້ຄາງມັນເຫຼືອຢູ່ປະມານຫ້າຫົກໂຕພຸ້ນຈັກເນາະລຸງເນາະ. ແມ່ນ. ກໍຊິລົດໄປອີກເດ້ ເພາະວ່າໂຕໜຶ່ງກໍ 200,000 ແລ້ວເດ້ 200,000 ປາຍໆ ພຸ້ນຈັກ. ຄືວ່າຫ້າໂຕກໍລ້ານປາຍແລ້ວ. ລົດຕົ້ນທຶນໄປອີກ ໄປຊື້ແນວອື່ນເລີຍເດ້. ແມ່ນ ແນວໃດມັນອັນນັ້ນກໍເອົາເລີຍພີ່ນ້ອງ ມັນເຫຼືອຫັ້ນນະເນາະ. ເອົ້າ ເວົ້າຫຼາຍແລ້ວພີ່ນ້ອງເອີຍເນາະ ແຈ້ງຂ່າວດີນ້ອງເພິ່ນ. ຮະ? ເມືອແລ້ວ. ເມືອບໍ່ລຸງ? ເມືອ. ໄປ ບໍ່ແຈ້ງດອກ. ຢາກຟັງຢູ່ບໍ່? ຢາກຟັງຢູ່ບໍ່ ຂ່າວດີຂ່າວຫຍັງ? ຄືຊິຫຼັບແທ້. ເຮັດຄື ຄືຄົນຊິ ບໍ່ ເຮົານັ່ງຟັງນະ ເວົ້າ ເຮົາກໍນັ່ງຟັງ. ເຮັດນັ່ງເຊເວຢູ່ເວີຍ. ອ້າວ ນະ ເວົ້າ ເຮົາກໍຟັງ ເຮົາກໍຟັງວ່າ ເຮົາກໍຈຳຢູ່ສະໝອງ. ຕັ້ງໃຈຍິ້ມຫຼັບຕາ. ຕັ້ງໃຈ ຕັ້ງໃຈຍິ້ມຫຼັບຕາບັດນີ້. ເຈົ້າວ່ານ້າບ່າວຊິແຈ້ງຂ່າວຫຍັງ? ບໍ່ຮູ້. ບໍ່ຮູ້ບໍ່? ໂດຍ. ຂ່າວດີກໍນີ້ແຫຼະ ສົມທົບເຮັດເຮືອນເຈົ້ານີ້ແຫຼະ. ດີໃຈ. ດີໃຈບໍ່ນີ້? ດີໃຈ. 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 ຄືແບບນັ້ນເນາະ. ໂອ້ ສົມທົບເຮັດເຮືອນພີ່ນ້ອງເອີຍເນາະ. ມີຂ່າວດີມາອີກແລ້ວພີ່ນ້ອງເອີຍເນາະ ທາງນ້ອງລ້ຽງເນາະ ເງິນ 8 ລ້ານ ຮະ? 8,676,000 ກີບເດີ. ຕອນນີ້ເງິນຢູ່ນຳນ້າບ່າວນີ້ມີຢູ່ປະມານ 29 ລ້ານ ເບິ່ງກ່ອນເດີ ລືມໄປເດ້ພີ່ນ້ອງເອີຍເນາະ. ແຕ່ລວມກັບຂອງບ່າວເຜິ້ງນະ 31 ລ້ານແລ້ວ 31,976,000 ເນາະ. ສະເພາະຂອງຂ້ອຍນະ 29,976,000 ເນາະ ຢູ່ນຳຂ້ອຍຕອນນີ້ນະ ຢູ່ນຳບ່າວເຜິ້ງນະ 2 ລ້ານ. ຄະແນນວ່າຊື້ອັນພວກອຸປະກອນນີ້ ພວກໄມ້ພວກຫຍັງນີ້ພໍແລ້ວເນາະ. ຍັງຂາດແຕ່ເສົາ ອຸປະກອນແບບວ່າເປັນພວກໂຄງພວກຫຍັງ ພວກອີ່ຫຍັງມັນນະ ພໍແລ້ວພີ່ນ້ອງເອີຍເນາະ. ແຕ່ມັນກໍຊິໄດ້ມີແຈ້ງມາ. ແມ່ນ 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 ມາປັບດຸງປັບດິນພ້ອມແຫຼະເນາະ. ໂອເຄ ດີໃຈ. ໂດຍ. ກໍຖືວ່າເປັນການດີເນາະ ສະຕາດພີ່ນ້ອງເອີຍເນາະ. ສະຕາດເຄື່ອງລົດເນາະພີ່ນ້ອງເອີຍເນາະ. ວ່າກໍແມ່ນບ້າຕິ. ແມ່ນ ຖືວ່າ ແຮງເຄິ່ງໂລດ. ຖືວ່າຈວດຢູ່ເດ້ລຸງເນາະ. 10 ແຮງເຄິ່ງເລີຍ. ມື້ນັ້ນເຮົາລົມກັນບໍ່ໄດ້ຫຼາຍມື້ປານໃດເນາະ. ແລ້ວກະທາງອ້າຍຕູ້ພີ່ນ້ອງເອີຍເນາະ ເພິ່ນແຊັດມາຫວ່າງເຊົ້ານີ້ວ່າ ຢາກສົມທົບອັນຊ່ອຍນ້ອງລ້ຽງເດ້ວ່າຊັ້ນ ຊ່ອຍເຮັດເຮືອນນ້ອງລ້ຽງວ່າຊັ້ນ. ທາງອ້າຍເພິ່ນກະຝາກເງິນມາເລີຍ ເພິ່ນໂອນມາເລີຍເດ້ລຸງເອີຍ ເພິ່ນໂອນມາທາງບັນຊີຂ້ອຍເລີຍ. ໂອນມາແຕ່ຕ່າງປະເທດເນາະ ພີ່ນ້ອງເອີຍເນາະ. ຜູ້ໃຈບຸນໃຈກຸສົນທີ່ວ່າປ່ອຍງົງປ່ອຍງູຕະຫຼອດຫັ້ນແຫຼະເນາະ. ທ່ານດຽວຫັ້ນແຫຼະ ທີ່ອ້າຍເພິ່ນໃຫ້ເຮົາເປັນສະພານບຸນໃຫ້ເນາະ. ຄັກແລ້ວບັດນີ້ເນາະ ໄດ້ມາເຕີບໜຶ່ງແຫຼະພີ່ນ້ອງເອີຍເນາະ. ຄັນວ່າໃຫ້ຊື້ອຸປະກອນນີ້ກະ ໂອ້ ເກືອບພໍພຸ້ນແຫຼະພີ່ນ້ອງເອີຍເນາະ. ແຕ່ມັນ ຖ້າຊື້ມາກໍຈັກຊິເອົາໄວ້ຢູ່ໃສນະ ພວກໄມ້ພວກຕອກກໍເກັບເງິນມ້ຽນກ່ອນເນາະ. ຄັນວ່າມັນຄົບເມື່ອໃດກໍຄືແບບຈວດເລີຍຫັ້ນນະພີ່ນ້ອງເອີຍເນາະ. ຄືແບບເພື່ອນ ແມ່ນ ຄືແບບເພື່ອນໃຈດີຫັ້ນແຫຼະເນາະ. ງົບມາພຽງພໍແລ້ວ ເຮົາກໍສັ່ງປຸບປັບປັບ ແລ້ວເຮົາກໍມາລົມກັບຊ່າງ ແລ້ວກໍມີແຕ່ສັ່ງອຸປະກອນມາແລ້ວກໍປຶບ ແລ້ວກໍຊ່າງມາກົບໄມ້ກົບຕອກ ແລ້ວກໍຫາມື້ຫາວັນຍົກ ແມ່ນ ບັນເລງເລີຍເນາະ. ອັນນ້ອງ ເຮືອນນ້ອງເພິ່ນກໍຄືກັນແຫຼະ ກໍມີແຕ່ຕອນນີ້ກໍສະສົມໄປກ່ອນເນາະ ສະສົມເລື່ອງເງິນເລື່ອງຫຍັງໄປກ່ອນເນາະ. ຄັນວ່ານ້ອງກອງມີເພິ່ນອັນນັ້ນເມື່ອໃດກໍ ພ້ອມເມື່ອໃດກໍມີແຕ່ມາປັບມຸມນີ້ນະພີ່ນ້ອງ ມາປັບດິນປັບຫຍັງກໍຈັ່ງວ່າກັນອີກເທື່ອໜຶ່ງບາດນີ້ເນາະລຸງເນາະ. ແມ່ນ. ສຽງຫຍັງ? ສຽງລາວຂາຍຂະໜົມ. ເອົາຊະ ໂອເຄເນາະ ອັນທາງເຮົາກໍຊິມີປະມານນີ້ແຫຼະ ແຈ້ງຂ່າວດີໄປແລ້ວກະເນາະ ກະດີໃຈເນາະ. ໂດຍ. ເຈັບຄໍ ດີໃຈ. FC ຫຼາຍຄົນເພິ່ນກໍ ໂອ້ຍ ລຸ້ນຂະໜາດເດ້ພີ່ນ້ອງເອີຍ ລຸ້ນອັນນ້ອງລ້ຽງນີ້ ເລື່ອງເຮືອນເລື່ອງຊານລາວນີ້ພີ່ນ້ອງເອີຍເນາະ. ຕອນນີ້ກໍໄດ້ມາແລ້ວເດີພີ່ນ້ອງເດີເນາະ ໃກ້ເຂົ້າມາແລ້ວເນາະ. ກໍມີແຕ່ຝາກນ້ອງລ້ຽງຂອບຄຸນອ້າຍຕູ້ເພິ່ນເດີນ້ອງເດີເນາະ ອວຍພອນອວຍໄຊໃຫ້ເພິ່ນແດ່ເນາະ ທາງອ້າຍຕູ້ພ້ອມດ້ວຍຄອບຄົວເພິ່ນນັ້ນແຫຼະ ຢູ່ທາງຕ່າງປະເທດເດີຫຼ້າເດີ. ອ້າວ ເວົ້າຜ່ານນີ້ເດີຫຼ້າເດີ. ພໍ່ຕູ້ ອັນຮ້ອງອ້າຍກໍໄດ້ເນາະ. ຂອບຄຸນອ້າຍຕູ້ທີ່ຊ່ອຍສົມທົບເຮືອນໃຫ້ນ້ອງ ຂໍໃຫ້ສຸຂະພາບອ້າຍແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍອາຍຸໝັ້ນຂວັນຍືນ ຂໍໃຫ້ຄອບຄົວມີແຕ່ຄວາມສຸກຄວາມຈະເລີນ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ. ບໍ່ວ່າອ້າຍຊິເຮັດທຸລະກິດອີ່ຫຍັງ ຂໍໃຫ້ມຸ່ງໝັ້ນຈະເລີນຮຸ່ງເຮືອງ ສາທຸ. ໂອເຄ ສາທຸເນາະ. ເຮົາກະໃນນາມສະພານບຸນເນາະ ກະຂອບຄຸນອ້າຍຕູ້ ແລ້ວກະຄອບຄົວຫຼາຍໆເດີ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ກະຂໍໃຫ້ອ້າຍຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ບໍ່ໃຫ້ຊວຍຈັກເທື່ອ. ຂອບຄຸນຫຼາຍໆເນາະ ທີ່ໃຫ້ນ້ອງເປັນສະພານບຸນໃຫ້ເດີອ້າຍເດີເນາະ. ແລະທີ່ຂາດບໍ່ໄດ້ກໍພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ທີ່ຕິດຕາມ ແລະເປັນກຳລັງໃຈໃຫ້ເນາະ ທາງທີມງານຊຸມເຮົາມາຕະຫຼອດເດີ. ຂອບຄຸນຫຼາຍໆເດີພໍ່ແມ່ພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ເຮົາກັບນ້ອງລ້ຽງ ແລະກະລຸງໜວດເນາະ ຂໍໂຕລ່ຳລາເດີ. ພົບພໍ້ກັນຄລິບໜ້າຄລິບໃນເນາະ. ສຳລັບຄລິບນີ້ໄປແລ້ວ ສະບາຍດີເດີພີ່ນ້ອງເດີເນາະ. ໄປ.